ຂ້າພະເຈົ້າຊື່ ບຸນຄຳ ສີລະວົງ ຫົວໜ້າພະແນກກະສິກຳປ່າໄມ້ແຂວງຫົວພັນ. ໃນມື້ນີ້ທາງພະແນກເຮົາໄດ້ຮັບການສົມທົບຈາກຄະນະກອງເລຂາ ຈາກກະຊວງກະສິກຳປ່າໄມ້ ໄດ້ຈັດກອງປະຊຸມເຊີນຊວນ ແລະ ເຜີຍແຜ່ກ່ຽວກັບດຳລັດ 348/ລບ ວ່າດ້ວຍມາດຕະຖານພົ້ນທຸກ ແລະ ມາດຕະຖານພັດທະນາ ແລະ ປະຕິບັດຕາມບົດແນະນຳຂອງທ່ານລັດຖະມົນຕີກະຊວງກະສິກຳປ່າໄມ້ ກ່ຽວກັບມາດຕະຖານພົ້ນທຸກ ແລະ ມາດຕະຖານພັດທະນາຢູ່ແຂວງຫົວພັນຂອງພວກເຮົາ. ແລະ ມື້ນີ້ຜ່ານການເຊື່ອມຊຶມ ແລະ ໂອ້ລົມກ່ຽວກັບການນຳໃຊ້ແບບຟອມຕ່າງໆແລ້ວ, ພວກເຮົາໄດ້ນຳເອົາຄະນະທີມງານ ການນຳຂອງເມືອງ ແລະ ນັກວິຊາການທີ່ເດີນສຳຫຼວດ ລົງມາສາທິດທົດລອງຈັດຕັ້ງປະຕິບັດຢູ່ທີ່ບ້ານໂອ່ງ ເມືອງຊຳເໜືອ ແຂວງຫົວພັນຂອງພວກເຮົາ, ເຊິ່ງເປັນບ້ານທຳອິດຂອງແຂວງທີ່ໄດ້ສາທິດທົດລອງໃນການເກັບກຳຂໍ້ມູນ ເດີນສຳຫຼວດສະພາບຊີວິດການເປັນຢູ່ ກໍຄືການພັດທະນາຂອງປະຊາຊົນໃນແຕ່ລະຄອບຄົວ ແລະ ການຈັດຕັ້ງປະຕິບັດຄັ້ງນີ້ ແລະ ພວກເຮົາກໍເພື່ອໄປປະຕິບັດຕາມທິດຊີ້ນຳຂອງຂັ້ນເທິງ ເພື່ອໃຫ້ບັນລຸເຖິງເລື່ອງບັນຫາເລື່ອງການເກັບກຳຂໍ້ມູນຊີວິດການເປັນຢູ່ ກໍຄືການແກ້ໄຂຄວາມທຸກຍາກຂອງປະຊາຊົນແຕ່ລະຄົວເຮືອນ ແຕ່ລະບ້ານ, ການພັດທະນາ ແລະ ການຊີວິດການເປັນຢູ່ຂອງເຂົາເຈົ້າຫັ້ນ ໄດ້ຢູ່ໃນເກນມາດຕະຖານໃດທີ່ໄດ້ກຳນົດອອກມາ ເພື່ອເປັນການເກັບຂໍ້ມູນສັງລວມ ເພື່ອເປັນຂໍ້ມູນຂອງບ້ານ. ແລະ ຄາດວ່າຢູ່ແຂວງຫົວພັນຂອງພວກເຮົາ ພາຍຫຼັງສຳເລັດຢູ່ບ້ານທົດລອງນີ້ແລ້ວ ພວກເຮົາກໍຈະສືບຕໍ່ຂະຫຍາຍໄປບັນດາເມືອງຕ່າງໆ ເພື່ອຈັດຕັ້ງດຳເນີນການເກັບກຳຂໍ້ມູນທາງດ້ານມາດຕະຖານພົ້ນທຸກ ແລະ ມາດຕະຖານພັດທະນາຢູ່ແຂວງຫົວພັນຂອງພວກເຮົາ ແລະ ຄາດວ່າຈະໃຫ້ສຳເລັດໃນທ້າຍປີ 2019 ນີ້ ເພື່ອເຮັດໃຫ້ການຈັດຕັ້ງປະຕິບັດນີ້ ແລະ ມີຜົນສຳເລັດສູງ ແລະ ຮັບປະກັນເຖິງຄວາມຊັດເຈນ. ທາງພວກເຮົາກໍໄດ້ມີການຫັນຫາກະກຽມອັນທີໜຶ່ງ ແລະ ພວກເຮົາໄດ້ຄົ້ນຄວ້າແຕ່ງຕັ້ງຄະນະຊີ້ນຳຂັ້ນແຂວງ. ຈາກຫັ້ນ ແລະ ພວກເຮົາກໍໄດ້ແຕ່ງຕັ້ງຄະນະກອງເລຂາ ຫຼືວ່າທີມງານວິຊາການ ເພື່ອຈະລົງສົມທົບກັບບັນດາເມືອງຫັ້ນ ດຳເນີນການໃນແຕ່ລະຂັ້ນຕອນ. ພ້ອມດຽວກັນຫັ້ນ ພວກເຮົາກໍໄດ້ກະກຽມເລື່ອງແບບຟອມໃນການເກັບກຳຂໍ້ມູນ ເພື່ອໃຫ້ມີຄວາມເປັນເອກະພາບໃນດວງດຽວກັນໃນຂອບເຂດທົ່ວປະເທດ.